ບໍລິສັດເບຍລາວຈຳກັດ ພ້ອມດ້ວຍຄູ່ຮ່ວມທຸລະກິດ ໄດ້ລະດົມສົມທົບທຶນໃນການສ້າງໂຮງຮຽນມັດທະຍົມຕອນຕົ້ນສົງ ຢູ່ທີ່ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ລວມມູນຄ່າໃນການກໍ່ສ້າງຫຼາຍກວ່າ 113 ລ້ານກີບ, ເຊິ່ງໃນນັ້ນລວມມີສັດທາຈາກທາງບໍລິສັດເບຍລາວຈຳກັດ ລວມມູນຄ່າ 80 ລ້ານກີບ ແລະ ບໍລິສັດ SMP Family ມູນຄ່າ 30 ລ້ານກີບ. ບັນດາຄູ່ຮ່ວມທຸລະກິດ ແລະ ພະນັກງານ ເພື່ອຈັດຫາວັດຖຸອຸປະກອນໃນການກໍ່ສ້າງໂຮງຮຽນດັ່ງກ່າວ. ພິທີມອບຮັບອຸປະກອນຈັດຂຶ້ນໃນອາທິດທີ່ຜ່ານມາ ທີ່ມັດທະຍົມຕອນຕົ້ນສົງໄຫວັດປ່າ ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ມອບໂດຍທ່ານ ສິດທິໄຊ ເກດຕະວົງ ຕາງໜ້າຄະນະອຳນວຍການບໍລິສັດເບຍລາວຈຳກັດ, ຮັບໂດຍພະອາຈານ ບຸນສີ ແສນສູນທອງ ປະທານອົງການພຸດທະສາສະໜາສຳພັນເມືອງຫາດຊາຍຟອງ ພ້ອມດ້ວຍຄະນະສົງ, ຄູ່ຮ່ວມທຸລະກິດ ແລະ ພະນັກງານເຂົ້າຮ່ວມ. ພະອາຈານ ບຸນສີ ແສນສູນທອງ ໄດ້ຕາງໜ້າໃຫ້ແກ່ພະສົງພາຍໃນເມືອງ ສະແດງຄວາມຂອບໃຈມາຍັງບໍລິສັດເບຍລາວ ທີ່ເປັນເຈົ້າການໃນການລະດົມທຶນມາຊ່ວຍເຫຼືອໃຫ້ກັບໂຮງຮຽນ ມ.ຕົ້ນສົງ ທີ່ພວມກໍ່ສ້າງແຕ່ຍັງບໍ່ສຳເລັດ. ໂຮງຮຽນສົງແຫ່ງນີ້ສ້າງຂຶ້ນເພື່ອເປັນສະຖານທີ່ທີ່ຮຽນຮູ້ຂອງພະສົງຢູ່ໃນວັດຕ່າງໆ ພາຍໃນເມືອງຫາດຊາຍຟອງ ແລະ ເຂດໃກ້ຄຽງ. ຜ່ານມາ, ນັກຮຽນສົງຕ້ອງໄດ້ເດີນທາງເຂົ້າໄປຮ່ຳຮຽນຢູ່ໃນຕົວເມືອງນະຄອນຫຼວງວຽງຈັນ, ຖືວ່າມີຄວາມຫຍຸ້ງຍາກ ແລະ ຫ່າງໄກ. ສະນັ້ນ, ຈຶ່ງໄດ້ມີຄວາມຈຳເປັນໃນການສ້າງໂຮງຮຽນ ມ.ຕົ້ນສົງ ຂຶ້ນຢູ່ທີ່ວັດດັ່ງກ່າວ, ໂດຍພາຍໃນເມືອງຫາດຊາຍຟອງ ມີວັດທັງໝົດ 91 ວັດ, ມີພະສົງທັງໝົດ 754 ອົງ, ມີຄູສອນ 11 ອົງ ແລະ ນັກຮຽນ 175 ອົງ. ມີຄວາມຮູ້ສຶກປຶ້ມປີຕິ ດີອົກດີໃຈນຳຄະນະບໍລິສັດເບຍລາວ ທີ່ໄດ້ມີສ່ວນຮ່ວມໃນການສ້າງສາພັດທະນາ ໂດຍສະເພາະ ແລ້ວກໍແມ່ນອາຄານຮຽນ ມສ ສົງ ທີ່ວັດປ່າສີວິໄລ ບ້ານນາໄຫແຫ່ງນີ້. ໃນນັ້ນກໍຂໍສະແດງຄວາມຂອບອົກຂອບໃຈນຳຄະນະບໍລິສັດເບຍລາວ ທີ່ໄດ້ນ້ອມນຳເອົາປັດໄຈໃນຈຳນວນ 80 ລ້ານ ເພື່ອເປັນການສົມທົບທຶນໃນການສ້າງສາພັດທະນາອາຄານຮຽນ. ນອກຈາກນັ້ນກໍຍັງຜູ້ທີ່ມີສ່ວນຮ່ວມ ຜູ້ທີ່ສືບຕໍ່ເຈດຈຳນົງຂອງທ່ານ ສຸນທອນ ພົມມະຈັກ ກໍຄືລູກຊາຍຂອງເພິ່ນເນາະ, ໃນນັ້ນກໍຈຶ່ງໄດ້ນ້ອມນຳເອົາປັດໄຈມາເພີ່ມເຕີມ ເຊິ່ງເປັນຈຳນວນ 30 ລ້ານກີບ ແລະ ຜູ້ທີ່ຮ່ວມທີມງານຂອງເບຍລາວ ທີ່ໄດ້ມາເປັນໝູ່ຄະນະ ໄດ້ປະກອບສ່ວນລວບລວມປັດໄຈທັງໝົດ ແລ້ວກໍແມ່ນ 113 ລ້ານ 9 ແສນກີບ. ອາດຕະມາຂໍສະແດງຄວາມຂອບອົກຂອບໃຈ ອະນຸໂມທະນາ ອຳນວຍອວຍພອນແກ່ທັງບໍລິສັດເບຍລາວ ທຸກຄົນທຸກທ່ານ ພະນັກງານທີ່ໄດ້ມີສ່ວນຮ່ວມໃນການສ້າງສາພັດທະນາ ໃນການບຳລຸງທະນຸສົ່ງເສີມ ນະສະຖານອາຄານຮຽນແຫ່ງນີ້ເນາະ. ໂດຍເຫັນໄດ້ເຖິງຄວາມສຳຄັນຂອງການສຶກສາ, ຄວາມຫຍຸ້ງຍາກໃນການເດີນທາງໄປຮ່ຳຮຽນ ແລະ ຂາດທຶນຮອນໃນການກໍ່ສ້າງໂຮງຮຽນໃຫ້ສຳເລັດ. ດັ່ງນັ້ນ, ຄະນະຜູ້ບໍລິຫານບໍລິສັດເບຍລາວ ຈຶ່ງໄດ້ຈັດສັນງົບປະມານເພື່ອສົມທົບທຶນ, ພ້ອມທັງເປັນເຈົ້າການລະດົມຂົນຂວາຍໃຫ້ບັນດາຄູ່ຮ່ວມທຸລະກິດ ແລະ ພະນັກງານພາຍໃນບໍລິສັດ ຮ່ວມສົມທົບທຶນໃນການກໍ່ສ້າງໂຮງຮຽນສົງດັ່ງກ່າວ. ໂດຍເຫັນຄວາມສຳຄັນຂອງການສຶກສາໃນທົ່ວປະເທດເນາະ, ເວົ້າໂດຍລວມ ແລະ ໂດຍສະເພາະກໍແມ່ນການສຶກສາຂອງສົງນີ້ ເຊິ່ງຄູບາອາຈານທີ່ບວດຫັ້ນນະ ປັດຈຸບັນນີ້ແມ່ນເພິ່ນຕ້ອງເດີນທາງໄປສຶກສາຮ່ຳຮຽນ ເຂົ້າໄປເປັນໄລຍະທາງໄກຫຼາຍເນາະ, ບໍ່ວ່າຈະເປັນຢູ່ບ້ານໝາກນາວ ນາລ້ອງບໍເນາະ ທາງເຂດນອກພຸ້ນ ແລະ ເດີນທາງເຂົ້າໄປໃນກຳແພງນະຄອນວຽງຈັນພຸ້ນເນາະ, ເຊິ່ງເປັນການເດີນທາງທີ່ໄກຫຼາຍ ແລະ ເຫັນໄດ້ໃນຄວາມສຳຄັນໃນຈຸດນີ້, ທາງບໍລິສັດກໍເລີຍໄດ້ລະດົມທຶນ ແລະ ກະຈັດສັນງົບປະມານຈຳນວນໜຶ່ງເພື່ອຊ່ວຍເຫຼືອໃນການກໍ່ສ້າງອາຄານສົງແຫ່ງນີ້ ເຊິ່ງຕັ້ງຢູ່ເມືອງຫາດຊາຍຟອງນີ້ເນາະ, ແລະ ພວກເຮົາກໍລະດົມເງິນທຶນຈຳນວນໜຶ່ງ ບໍ່ວ່າຈະເປັນນຳຄູ່ຄ້າ ບໍ່ວ່າຈະເປັນນຳຜູ້ບໍລິຫານຂອງບໍລິສັດ ແລະ ກະພະນັກງານເນາະ ຜູ້ສະໜອງທີ່ປິ່ນອ້ອມບໍລິສັດພວກເຮົານີ້ ເຊິ່ງເປັນມູນຄ່າເຖິງ 113 ລ້ານ 9 ແສນກີບເນາະ. ຄັ້ງນີ້ກໍເປັນຄັ້ງທຳອິດທີ່ພວກເຮົາໄດ້ນຳມາມອບ ແລະ ກໍຈະມີຄັ້ງຕໍ່ໄປເນາະ ເມື່ອເວລາເຮົາລະດົມທຶນໄດ້ຈາກຄົນຮູ້ຈັກຮັກແພງ ແລະ ຜູ້ບໍລິຈາກ ຫຼືວ່າຜູ້ໃດທີ່ມີຈິດໃຈໃສສັດທາຢາກປະກອບສ່ວນເນາະ ພວກເຮົາກໍຍິນດີທີ່ຈະເປີດຮັບເນາະ. ພວກເຮົາມີລະບົບ QR code ຕ່າງໆ ທີ່ສາມາດໂອນເງິນເຂົ້າມາໄດ້ໂດຍຄວາມສະດວກສະບາຍ, ແຕ່ກໍຕ້ອງໄດ້ມີການຈົດລິສລາຍຊື່ຕ່າງໆຫັ້ນ ເພື່ອສົ່ງມອບຕໍ່ໃຫ້ຄະນະສົງຂອງໂຮງຮຽນແຫ່ງນີ້ເນາະ. ໃນຕະຫຼອດໄລຍະ 15 ປີຜ່ານມາ, ບໍລິສັດເບຍລາວໄດ້ເຫັນຄວາມສຳຄັນໃນວຽກງານການສຶກສາ ແລະ ປະກອບສ່ວນຊ່ວຍເຫຼືອສັງຄົມ, ພ້ອມທັງມີນະໂຍບາຍທີ່ຊັດເຈນໃນການສ້າງຊັບພະຍາກອນມະນຸດ ເພື່ອປະກອບສ່ວນໃນການສ້າງສາພັດທະນາປະເທດຊາດ. ບໍລິສັດເບຍລາວຍັງຄົງສືບຕໍ່ເປັນກະບອກສຽງໃນການລະດົມຂົນຂວາຍທຶນຮອນຈາກບັນດາຄູ່ຮ່ວມທຸລະກິດ ແລະ ຄອບຄົວເບຍລາວ ເພື່ອນຳໄປຈັດຫາວັດຖຸອຸປະກອນກໍ່ສ້າງ ແລະ ພັດທະນາໂຮງຮຽນສົງໃຫ້ສຳເລັດ.